ເປັດກໍບໍ່ແມ່ນເປັດເຈົ້າຂອງ ຄັນວ່າເປັດເຮົາຈະເຮັດເຂົາ ເປັດປ່າພຸ້ນ. ຈັບຂາຍແລ້ວນະ. ເອົ້າ ບໍ່ແມ່ນເຈົ້າບໍ່ຊະ? ໂດຍ ຄືວ່າເປັດເຮົາຊິ ໂອ້ ຮັກສາ. ຂ້ອຍກໍນຶກວ່າອັນເປັດປ່າແລ້ວ ແຮ່ງໃຫ້ກັບເພິ່ນນັ້ນ. ນ້ອງໄຊຄັບ ນ້ອງໄຊ. ໂອເຄ ລະບ່າວໄປປະກັນເດີບັດນີ້ເດີ. ໂດຍ ໂດຍ ສະບາຍດີ. ເອົາ ເປີດຄລິບເປີດພາບມາບັດນີ້ກະ ພີ່ເດີ ພີ່ນ້ອງເດີ ຢູ່ເມືອງເຊໂປນ ແຂວງສະຫວັນນະເຂດ ພີ່ເດີ ພີ່ນ້ອງເດີ. ເດີນທາງຂຶ້ນມາເມື່ອຄືນນີ້ ພີ່ນ້ອງເອີຍ ຢູ່ກະຕ໊ອບນ້ອຍນີ້ແຫຼະ ພີ່ນ້ອງເອີຍ. ພໍ່ແມ່ພີ່ນ້ອງກໍຄືຊິຈຳກັນໄດ້ດີເນາະ ວ່າໝ່ອງນີ້ກະຕ໊ອບເຮືອນໃຜເນາະ ພີ່ນ້ອງເອີຍ. ຊຶ່ງເຮົາມາມື້ນີ້ກະຢູ່ທາງບ້ານເຮືອນນ້ອງໄຊເພິ່ນ ພີ່ນ້ອງເອີຍ. ເປັນຈັ່ງໃດເນາະ ເຮືອນຄົງເຮືອນຄົວ ແລ້ວລະບໍ່? ຄືຈັ່ງວ່າທາຊົງທາສີແລ້ວເບິດແຫຼະ ພີ່ນ້ອງເອີຍ. ເອົາຫຍ້າມາໃຫ້ສັງເດ້ນີ້ເນາະ ຊິມຸງນີ້ບໍ່ນີ້? ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ຫຼັງຈາກທີ່ວ່າພາທາງແມ່ເຖົ້າເພິ່ນໄປຫາມົງຫາໝໍແລ້ວ ກະພໍດີທາງລຸງເຮີມເພິ່ນເດີນທາງຂຶ້ນມາມື້ນີ້ ພີ່ນ້ອງເອີຍ. ຂຶ້ນມາມື້ນີ້ທາງບ່າວໄລກໍໄດ້ ເພິ່ນກໍໂທຫາທາງບ່າວໄລ ແລ້ວກໍໃຫ້ທາງລຸງເຮີມເພິ່ນພາລົງໄປເບິ່ງລົດເນາະ ພີ່ນ້ອງເອີຍ ເບິ່ງລົດຈັກທີ່ວ່າທາງບ່າວໄລຊິລາວຫັ້ນແຫຼະ ພີ່ນ້ອງເອີຍ. ແຕ່ວ່າໄປແລ້ວລົດມັນເບິດ ພີ່ນ້ອງ ລົດບໍ່ມີເນາະ ລົດເບິດ ເພິ່ນນັດເປັນມື້ນີ້ເພິ່ນວ່າເນາະ ແຕ່ວ່າກະພໍດີທາງລຸງເຮີມເພິ່ນຂຶ້ນມາເໜືອ ມາເກັບການເກັບງານເຮືອນສາວຄຳເພິ່ນນັ້ນແຫຼະເນາະ ພີ່ນ້ອງເອີຍ. ຊື້ວົງກອກວົງກົບມາໃຫ້ທາງຊ່າງເນາະ ພີ່ນ້ອງເອີຍ ໃຫ້ທາງຊ່າງເປັນວົງກົບ ເປັນລູກຕອກລູກຕິ່ງເນາະ. ກໍເລີຍທາງບ່າວໄລກະຂຶ້ນມາເກັບການເກັບງານຢູ່ທາງເໜືອນຳ ພີ່ນ້ອງເອີຍ ເພາະວ່າມີທາງພໍ່ລຸງຢູ່ທາງຝັ່ງໄທເພິ່ນຝາກມາຕອນນັ້ນແຫຼະ ພີ່ນ້ອງເອີຍ ທີ່ວ່າຝາກມາສົມທົບເຮັດເຮືອນຄົວຂອງນ້ອງໄຊເພິ່ນຕອນນັ້ນແຫຼະ ພີ່ນ້ອງເອີຍ 3,000 ບາດ ທີ່ວ່າທາງບ່າວໄລແຈ້ງນ້ອງໄຊເພິ່ນໄປກ່ອນໜ້ານັ້ນ ທີ່ວ່າຕອນຫຼັງຄາຮົ່ວຝົນຕົກຫັ້ນແຫຼະ ພີ່ນ້ອງເອີຍ. ແລ້ວກະພໍດີທາງເຮືອນຄົງເຮືອນຄົວ ທາງບ່າວຕູນລຸງໜວດເພິ່ນຮັບຜິດຊອບຈົນແລ້ວເບິດເນາະ ພີ່ນ້ອງເອີຍ. ກະດຽວຊິຖາມທາງນ້ອງໄຊເພິ່ນເນາະ ເພິ່ນຂາດເຫຼືອຫຍັງແດ່ ວ່າເພິ່ນຂາດເຫຼືອຫຍັງແດ່ເນາະ ແລ້ວກະຊິແຈ້ງທາງພໍ່ລຸງເພິ່ນນຳເນາະ ເພາະວ່າງົບນີ້ກະເພິ່ນກະແລ້ວໄປເບິດແລ້ວເນາະ ພີ່ນ້ອງເອີຍ. ແລ້ວໄປເບິດແລ້ວ ແລະ ທາງພໍ່ລຸງເພິ່ນຊິໃຫ້ເຮັດຈັ່ງໃດເນາະ ດຽວບ່າວໄລຈັ່ງຊິວ່າກັນອີກທີເນາະ. ມາຖາມເບິ່ງທາງນ້ອງໄຊເພິ່ນກ່ອນ ພີ່ນ້ອງເອີຍ. ແຕ່ວ່າທາງຫຼັງຄົງຫຼັງຄານີ້ກະ ເຮືອນນ້ອງໄຊເພິ່ນກະໜ້າຊິຍັງຢູ່ດອກເນາະ ພີ່ນ້ອງເອີຍ ຍັງບໍ່ທັນໄດ້ສ້ອມຢູ່ເນາະ ຫຼືວ່າທາງພໍ່ລຸງເພິ່ນອາດຊິຊ່ອຍໄປທາງຝ່າຍນີ້ບໍ່ ຫຼືຈັ່ງໃດກະຍັງບໍ່ຮູ້ ພີ່ນ້ອງ. ມີຢູ່ລ້ານແປດໜຶ່ງດອກ ພີ່ນ້ອງເອີຍ 3,000 ເນາະ 3,000 ກໍຕົກຢູ່ລ້ານແປດ ພີ່ນ້ອງເອີຍ. ຄັນອັນນັ້ນລະ ຖາມທາງພໍ່ລຸງເພິ່ນເບິ່ງ ຄັນທາງພໍ່ລຸງເພິ່ນວ່າອັນນັ້ນ ແລ້ວແຕ່ທາງບ່າວໄລກະບໍ່ຮູ້ວ່າຊິນັ້ນ ບ່າວໄລກະຊິມອບເປັນເງິນໄວ້ໃຫ້ເພິ່ນເນາະ ພີ່ນ້ອງເອີຍ. ເພິ່ນຢາກຊື້ຫຍັງກະແລ້ວແຕ່ເພິ່ນເນາະ ພີ່ນ້ອງເອີຍ. ມາເກັບການເກັບງານທາງນີ້ກ່ອນ ແລ້ວກະມື້ອື່ນນີ້ກະໜ້າຊິເດີນທາງລົງຄືເກົ່າແຫຼະເນາະ ພີ່ນ້ອງເອີຍ. ເມືອ ວຽກມືງານທາງບ້ານກ່ອນ ແລ້ວກໍເປັນຫ່ວງທາງບ້ານແດ່ພີ່ນ້ອງເອີຍ. ທາງແມ່ເຖົ້າເພິ່ນກໍບໍ່ສຳບາຍເນາະ ເມຍກໍປູກມັນຢູ່ຜູ້ດຽວພີ່ນ້ອງເອີຍ ບໍ່ມີຜູ້ຊ່ອຍເນາະ. ເມືອປູກມົງປູກມັນຊ່ອຍເມຍນຳພີ່ນ້ອງເອີຍ. ຊ່ວງເຊົ້າ ຊ່ວງບ່າຍໆ ຫຼືວ່າຊ່ວງແລງນີ້ເຮົາກໍອອກ ຊ່ວງນີ້ປະມານ 7-8 ໂມງ ເຮົາກໍໄປວຽກເຮົາພີ່ນ້ອງເອີຍ ໄປປູກແຕ່ເຊົ້າເອົາເນາະ. ດຽວຈັ່ງຊິເຂົ້າໄປຫາທາງບ່າວບຸນຄົງ ນ້ອງໄຊເພິ່ນພີ່ນ້ອງເອີຍ ກໍຢູ່ຄົບເບິດທຸກຄົນເນາະພີ່ນ້ອງເອີຍ. ມື້ນີ້ກະເຫັນເພິ່ນຢູ່ຄົບເບິດທຸກຄົນມື້ນີ້ກະເນາະ. ດຽວຈັ່ງຊິເຂົ້າໄປຫາເພິ່ນເບິ່ງພີ່ນ້ອງເອີຍ. ເອົາ ໂອເຄຊະເນາະພີ່ນ້ອງ ດຽວເຂົ້າໄປຫາທາງນ້ອງໄຊ ບ່າວບຸນຄົງເພິ່ນກັນເລີຍເນາະພີ່ນ້ອງເອີຍ. ໄປ ໄປເນາະພີ່ນ້ອງເອີຍ ດຽວເຂົ້າໄປຫາທາງນ້ອງໄຊ ບ່າວບຸນຄົງເພິ່ນກ່ອນພີ່ນ້ອງເອີຍ. ເປັນແນວໃດບາດນີ້? ຖືກເບຣກລົດ ຖືກເບຣກ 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 ກະດຽວວ່າຖືກເບຣກໂຢ. ໂດຍ ສະບາຍດີ ສະບາຍດີ. ດົນແລ້ວບໍ່ໄດ້ເຫັນ ບໍ່ດົນແລ້ວເນາະ ບໍ່ໄດ້ເຫັນເນາະ ດົນຄືກັນ. ໂດຍ ຢູ່ດີມີແຮງຄືກັນ. ເປັນແນວໃດ ຢູ່ດີມີແຮງຢູ່ບໍ່ເຈົ້າກະ? ຄືວ່າເຫັນເຂົ້າໂຮງໝໍ. ແມ່ນ ແມ່ເຖົ້າ ແມ່ເຖົ້າເຂົ້າໂຮງໝໍ. ເຫັນຢູ່ຄລິບ. ໄຂ້ລະ ກະແນວນັ້ນແຫຼະ ໂລກຜູ້ເຖົ້າ ເວົ້າເປັນຄົງເລີຍ ວ່າດີກໍບໍ່ດີ ໂລກຜູ້ເຖົ້າເພິ່ນ. ຈັ່ງໃດກໍໄຂ້ ໂດຍ ກະຄັນໄດ້ເສຍເງິນນະກະໄຄແດ່ໜ້ອຍໜຶ່ງ ກະພາວະນາໃຫ້ດີເດີຫັ້ນແຫຼະເນາະ. ໂດຍ ຂໍໃຫ້ເພິ່ນດີໄວ ໆ. ໂດຍ ໂອ້ ກິນຂະໜົມໄດ້ແລ້ວບໍ່ທາງນະ? ຮະ? ບໍ່ໄດ້ໄປວຽກບໍ່ດຽວນີ້ ວ່າມັນຄົງ ບໍ່ໄດ້ໄປເນາະ. ເອົາໄປໄຮ່ ໄປໄຮ່ ສວນ. ໂດຍ ໂດຍ ເສຍຫຍ້າສວນ ເສຍຫຍ້າສວນເນາະ ດຽວນີ້ເນາະ. ໄມ້ກັນສັ່ນຕາຍເດ້ ໃຊ້ຕົວນີ້ບັດນີ້ ເອົາຕົວນີ້ແຫຼະ ມັນຈັ່ງສະບາຍ. ໂອ້ ເບິ່ງເປັດໝົດທີ່ທຳ ຂີ້ເປັດເບິດບໍ່? ແມ່ນ. ອໍ ມັນນອນຢູ່ນີ້ບໍ່? ນອນຢູ່ນີ້. ບໍ່ແມ່ນເປັດເຮົາ ບໍ່ແມ່ນເປັດເຈົ້າຂອງຄັບ. ໂອ້ຍເນາະ ເປື້ອນເຮືອນເຈົ້າຂອງຕິ. ໂດຍ. ເປັດເຮົາໃຊ່. ເປັດກໍບໍ່ແມ່ນເປັດເຈົ້າຂອງອີກ. ຄັກໂພດລາວເຮັດນະ. ແນວໃດ? ຄືໂພດ. ພໍດີແລ້ວ ເພື່ອໄມ້ຫ່ຽວ. ໄມ້ຫ່ຽວ ເພື່ອໄວ້ນັ້ນແຫຼະ. ລົມຫ້ອງເຮົາຕຶ້ງໆ ຕຶ້ງໆ. ແລ້ວເບິດແລ້ວບໍ່ ເຮືອນຄົງເຮືອນຄົວນະ? ໂດຍ. ແລ້ວເບິດແລ້ວເນາະ. ດີລະ ດີລະ ເຮືອນຄົງເຮືອນຄົວກໍແລ້ວເບິດແລ້ວພີ່ນ້ອງ. ຮະ? ດອກກິນອາຫານດອກເຈົ້າ. ໝາກມ່ວງ ໂອ້ຍ ພໍດີແລ້ວ. ມ່ວງສຸກ. ອັນ ໝອນຄໍເທົ່າໃດ ອາຍຸຊ່ຳນີ້ແຫຼະ ກິນເຂົ້າກັບໝາກມ່ວງສຸກນີ້ ພີ່ນ້ອງເອີຍ. ເຖົ້າ. ເຖົ້າແລ້ວເດ້ ກິນເຂົ້າກັບໝາກມ່ວງໝອນຄໍເດ້. ບໍ່ໄດ້ໄປວຽກວ່າມັນຄົງເດນີ້? ບໍ່ໄດ້ໄປ. ບໍ່ໄດ້ໄປເນາະ. ໂດຍ. ໄປສວນມັນດຽວນີ້ເນາະ. ໂດຍ. ບຸກມັນດຽວນີ້. ໂດຍ. ເຫັນຢູ່ທາງນ້ອງໄຊນຳເຂົ້າບໍ່ ອັນ ໂດຍ. ໜ້າແດະໜ້າດຳຢູ່. ແມ່ນແຫຼະ. ເສຍຫຍ້າໃຫ້ ເສຍຫຍ້າໃຫ້ເນາະ. ແບບວ່າຄົນຄືຫຼາຍແທ້ ຈ້າງບໍ່ນະ? ມີເພິ່ນຊ່ອຍກັນ ເພິ່ນຊ່ອຍ. ໂດຍ ເຮົາເອົາແຮງກັນ ຂໍແຮງກັນເນາະທາງນີ້ເນາະ. ຈ້າງມັນກໍຕາຍແລ້ວ. ເຖິງຕາຍແຮງສະບາຍແລ້ວ ແລ້ວໄວ. ບໍ່ມີເງິນ. ແຮງບໍ່ເມື່ອຍນະ ແຮງແລ້ວໄວແລ້ວບໍ່ເນາະ. ໂອ້ ຄັນມີເງິນຈ້າງໝົດເລີຍ. ແມ່ນ ຄັນມີເງິນ. ເອົາແຮງກັນຊ່ອຍ ແບບວ່າມື້ໜ້າເຮົາກໍໄປສົ່ງແຮງ. ມື້ໜ້າເຮົາໄປຊ່ອຍເພິ່ນ. ສະບາຍເນາະທາງນີ້ເນາະ. ແຕ່ກີ້ຢູ່ທາງບ້ານກໍມີຄືກັນ ແຕ່ຊຸມື້ນີ້ເບິດລະ. ໂດຍ. ມີແຕ່ໃຊ້ເງິນຈ້າງຢ່າງດຽວ. ໃຜກະ ຈ້າງກໍບໍ່ໄຫວແລ້ວ ໃຜກະບຸກຂອງໃຜຂອງມັນ ໃຜກະຊິເອົາດຽວນີ້ ດຽວນີ້ນະ. ໂດຍ. ຍາມເຮັດກໍຢາກເຮັດພ້ອມກັນເບິດບັດນີ້ ຍາມບໍ່ເຮັດກໍບໍ່ເຮັດເບິດ. ຂ້ອຍກໍຊິເອົາມື້ນີ້ ເຈົ້າກໍຊິເອົາມື້ນີ້ໂລດ. ແລ້ວ ເອົາໄປ ແລ້ວໄຖນາໄຖຫຍັງ? ຍັງຢູ່ ໄຖບ້ານກ້າຊື່ໆນະ. ໂດຍ. ໄປເຫັນປາໄຫຼຖ່າຍຄລິບ ບາງລຳ ລຳມັນຕົ້ນບໍ່ໄດ້ງາມອີ່ຫຼີນະ. ງາມບໍ່? ປູກແລ້ວມັນ ຍັງ. ໂດຍ. ໄອ້ເມຍປູກມື້ນີ້ແຫຼະ. ໂດຍ. ເມຍໂທມາ ໂອ້ຍ ບໍ່ໄຫວແລ້ວວ່າ ປູກຢູ່ຜູ້ດຽວນີ້ວ່າ. ທີແລກວ່າຊິໄຖເບິດເລີຍ ແຕ່ໄຖກ່ອນເຄິ່ງໜຶ່ງວ່າ. ໂດຍ. ຢ້ານປູກບໍ່ທັນ ແລະ ຢ້ານໂຄນມັນ ໃຫ້ມັນດົນໄດ້ ຢ້ານດິນມັນຕາຍຫັ້ນນະ ດິນມັນແຫ້ງ. ເອົາທີລະເຄິ່ງ ເອົາວ່າ ເປັນຈັ່ງໃດ ເຮືອນຍັງຮົ່ວຢູ່ບໍ່ ເຮືອນນະ? ກະເບິ່ງໄປນີ້ແຫຼະ ໄຄແນ່ ເຮົາໃສ່ອັນນັ້ນແຫຼະ ໂຕໂຟມມັນຫຍັງນະ. ໂອ້ ເຈົ້າເອົາໂຟມຂຶ້ນໃສ່. ໂດຍ ເອົາໂຟມແລ້ວເຮົາໃສ່ນ້ຳມັນຫັ້ນນະ. ໂຕເຮົາແກ້ໄຂບ່ອນໂຕຮົ່ວແຫ້ງ ບ່ອນຫ້ອງນອນອີໄຊກັບຫ້ອງນອນເຮົາ ແລ້ວກໍແຖວນອກນີ້ເຮົາຍັງບໍ່ໄດ້ແກ້ໄຂ. ເບິ່ງຝົນຕົກ ຍັງນ້ອງໄຊ ນ້ອງໄຊຫົວນີ້ມີແນວແລ້ວນີ້. ຂ້ອຍກໍດື່ມອີກແລ້ວ ຂ້ອຍກໍມາຄິດໄດ້ຢູ່ພີ້ ຂ້ອຍມາຄິດໄດ້ຢູ່ພີ້ນ້ອງໄຊ. ຂ້ອຍຄິດແຕ່ດົນແລ້ວນະ ບໍ່ໄດ້ ເວົ້າແລ້ວບໍ່ໄດ້ ຕ້ອງດື່ມຕະຫຼອດແລ້ວ. ຂ້ອຍບອກວ່າໃຫ້ໂທນຳຂ້ອຍເດີ ຂ້ອຍບອກຢູ່. ແລ້ວບໍ່ຢາກໂທແລ້ວ ບໍ່ໄດ້ ບໍ່ໄດ້ ຄາວຽກເບິ່ງ. ໂທໄດ້ ຊິເປັນ ເພິ່ນຈະເຂົ້າໂຮງໝໍຢູ່. ໂທໄດ້ ຊິເປັນຫຍັງ ໂທໂລດ. ມານຳ ວຽກກັບເພິ່ນບໍ່ໄດ້ແລ້ວ. ເອີຍ ຊິເປັນຫຍັງ ຄັນ ເຈົ້າລະໄວ ຄັນຍາກ ຄັນລະວ່າວຍາກ ລະວ່າວກໍບອກ. ໂດຍ ໂດຍ. ມື້ອື່ນນີ້ກໍລົງລະ ມື້ອື່ນນີ້ກໍ ຄືລົງໄວ ແທ້ ລົງໄປເກັບວຽກເກັບງານຢູ່ລຸ່ມກ່ອນ. ພໍດີຂຶ້ນມາບອກນ້ອງໄຊນີ້ແຫຼະ ນ້ອງໄຊຂາດເຫຼືອຫຍັງຢູ່ໃນເຮືອນຄົວນີ້ ເງິນທີ່ວ່າແຈ້ງໄປຕອນນັ້ນແຫຼະ ຢາກໄດ້ຫຍັງເຂົ້າມາໃນເຮືອນຄົວນີ້. ເບິ່ງໂຕບໍ່ ເງິນຍັງເຫຼືອເທົ່າໃດວະລະ? ເອີຍ ເອົ້າ ກະເຫຼືອໄອ້ຊ່ຳເກົ່າຫັ້ນແຫຼະ ຊ່ຳແຈ້ງໄປແລ້ວ ເຫຼືອຢູ່ເງິນ 3000 ກະເປັນເງິນກີບກະມີຢູ່ 1.8 ລ້ານ. ໃຫ້ເອີ້ນຊົມກ່ອນ ແລ້ວແຕ່ ໄອ້ກະຈາເນາະ ກະຈາ ໂອ້ຍ ກະຈາ ເປັນຖ້ວຍເປັນບ່ວງ ມີຫຼາຍແລ້ວບໍ່? ໂດຍ ມີແລ້ວ ມີແລ້ວເນາະ ຕູ້ກັບຄົງກັບເຂົ້າເນາະ. ເອົາ ຄັນວ່າມັນບໍ່ເກີນງົບກະ ຄັນມີ ແຖວນີ້ມີຂາຍບໍ່? ແມ່ນຫຍັງເກາະ? ຕູ້ໄອ້ກັບເຂົ້າ ຕູ້ໃສ່ຖ້ວຍໃສ່ບ່ວງນີ້ນະ ຮ້ານຈັ່ງສຳບາຍ ມີບໍ່? ກ່ອນມີແຕ່ ບໍ່ມີບໍ່? ກະມີແຕ່ວ່າຊິແຈ້ງທາງພໍ່ລຸງເພິ່ນອີກທີ ເພາະວ່າທີແລກເພິ່ນສົ່ງມາສົມທົບກັບເຮືອນຄົວນີ້ເນາະ. ໂດຍ. ສົມທົບເຮືອນຄົວນີ້ ແຕ່ບໍ່ຮູ້ວ່າທາງພໍ່ລຸງເພິ່ນຊິໃຫ້ຊື້ເປັນຫຍັງມາເນາະບັດນີ້. ໂດຍ. ເພາະວ່າທາງເຮືອນຄົວກໍແລ້ວແລ້ວ ຄັນທາງພໍ່ລຸງເພິ່ນວ່າໃຫ້ຊື້ຢ່າງອື່ນ ກະຊິໄດ້ຊື້ຢ່າງອື່ນມາໃຫ້ເດີນ້ອງຊາຍເດີ. ໂດຍ. ຄັນພໍ່ລຸງເພິ່ນວ່າ ແລ້ວແຕ່ທາງບໍ່ໄລກະ ຄັນບໍ່ຈັກຄວາມຊື້ກະ ບໍ່ໄລກະຊິມອບເປັນເງິນນີ້ແຫຼະໄວ້ໃຫ້ ໃຫ້ເຈົ້າໄປຫາຊື້ເອົາເດີ ຢາກໄດ້ຫຍັງກະ ຈ້າງລະອຽດເນາະ. ເອົານັ້ນຈ້າງເລີຍນີ້ ໃຫ້ບໍ່ໄລຊື້ເລີຍ ສະບາຍຈັ່ງເລີຍ ເອົາໄວ້ຢູ່ເຮົາ ມັນກໍໝົດຢູ່ດີແຫຼະ. ເອົ້າ ຍັງບໍ່ຮູ້ວ່າເຈົ້າຢາກໄດ້ຫຍັງເດ້. ເອົາຫຍັງ ດຽວຖາມທາງໄອ້ພໍ່ລຸງເພິ່ນກ່ອນວ່າເພິ່ນຊິໃຫ້ຊື້ຫຍັງເນາະ. ໂດຍ. ເອົ້າ ຮ້ອງຫຍັງກະເດຍແທ້ນີ້ເນາະ. ຖາມທາງພໍ່ລຸງເພິ່ນກ່ອນ. ເຮືອນ ຊິເປັນເຮືອນເປັດແລ້ວບັດນີ້ເນາະ. ມີເປັດຫຼາຍອີ່ຫຼີ ເຮົາ ລ້າງອອກ ເປັດຢູ່ໝ່ອງນີ້ ນອນຢູ່ນີ້ເລີຍເນາະ. ຍັງຊິຕຳບໍ່? ຕຳໃສ່ກັບໝາກຫຸ່ງ ຄັກຢູ່ແລ້ວ. ລວກ ລວກໄດ້ຫັ້ນ. ໂອ້ ລະບ່າວກິນມາກິນນີ້ ມີສອງຫໍ່ພຸ້ນ. ຍັງຈຸກ ບໍ່ໄດ້ຕຳແລ້ວ ລວກໄວ້ຢູ່ຮ້ານຫັ້ນແຫຼະ ໃຫ້ເພິ່ນເຮັດລວກຢູ່ໃນຮ້ານນີ້ກໍກິນ. ກິນກັບເຂົ້າ. ກິນເຂົ້າທ່ຽງແລ້ວບໍ່ມື້ນີ້? ກິນແລ້ວ. ກິນແລ້ວເນາະ. ໂດຍ. ໂດຍ ໂດຍ. ຢູ່ໄໝ? ວ່າຈາຢູ່. ເຈົ້າພັກຮຽນແລ້ວບໍ່ນ້ອງໄຊ? ໂດຍ ພັກແລ້ວ. ພັກແລ້ວເນາະ. ໂດຍ. ປີໜ້າກໍຂຶ້ນ ປ.5 ບໍ່? ໂດຍ ບໍ່ແມ່ນປີໜ້າ ປີນີ້. ເຮີ້ຍ ປີນີ້ ປີໜ້າ ຖ້າວ່າ ປີນີ້. ແມ່ນແລ້ວເນາະ. ປີນີ້. ປີນີ້ເປີດເດືອນ 9 ບໍ່? ໂດຍ. ເປີດເດືອນ 9 ເນາະ. ຄັນປີໜ້າ ໂອ້ຍ ຂ້ອຍດຽວນີ້ຢູ່ ປ.3 ປີນີ້ ປີໜ້າ. ປີນີ້ເຈົ້າຢູ່ ປ. ໃດ? ປ.4. ປ.4 ເປີດເທີມໜ້ານີ້ກະຂຶ້ນ ປ.5. ໂດຍ. ປ.5 ກໍຍັງບໍ່ຮູ້ຈັກ ຄືວ່າແຫຼະ ສອນ ນາຄູສອນ ສອນທິດໜຶ່ງໄດ້ບໍ່ ສອງມື້? ແມ່ນ ເພາະວ່າ ທິດໜຶ່ງ ມັນບໍ່ແມ່ນໂຮງຮຽນໄອ້ນັ້ນເນາະ ໂຮງຮຽນໄອ້ລັດຖະບານ ບໍ່ແມ່ນໂຮງຮຽນເອກະຊົນ ເອກະຊົນເພິ່ນກະສອນອີກແບບໜຶ່ງ. ຢູ່ເຮືອນນີ້ ມ.1 ກໍຍັງບໍ່ຮູ້ຮອດຊື່ພໍ່ຕົວເອງ. ບໍ່ວ່າດອກ ໃຫ້ຈົດຊື່ພໍ່ຕົວເອງກໍຍັງບໍ່ຮູ້ ມ.1. ເຈົ້າໄດ້ແລ້ວບໍ່ເຈົ້າ? ຮະ? ບໍ່ວ່າ ຊື່ພໍ່ກໍບໍ່ໄດ້. ຄືຊົງຊິເກັ່ງແທ້ເຈົ້າບໍ່ນ້ອງໄຊ? ໄດ້ຫຼືບໍ່ໄດ້ ເວົ້າຈາກໃຈເດ້ ເອົ້າ. ບໍ່ໄດ້. ບໍ່ໄດ້. ປາ ອ່ານສະຫຼະອະ ຮອດສະຫຼະກໍບໍ່ເປັນ. ສະຫຼະອະ ສະຫຼະອາກໍບໍ່ ບໍ່ເປັນ. ໂອ້ຍເນາະ ສະຫຼະອະ ສະຫຼະອາບໍ່ເປັນກໍເພິ່ນຊິໄດ້ສົ່ງລົງ ປ.1 ອີກແລ້ວ. ເຈົ້າໄດ້ເບິ່ງຢູ່ບໍ່ຄລິບບ່າວຍາວກັບບ່າວດີຫະ? ຢູ່ໃຕ້ຫະ ຜູ້ນ້ອຍໆ ຫົວໄດ້ຫົວໂດນໆນະ. ໂດຍ ເຫັນຢູ່. ເກັ່ງນະ. ເກັ່ງອີ່ຫຼີ. ອ້າວ ຈຳຊື່. ຄິດເລກນີ້ ບວກເລກກວ່າຮອດຂ້ອຍ. ໂອ້ ຂ້ອຍວ່າເກັ່ງອີ່ຫຼີນີ້ ຂ້ອຍວ່າ. ເຮັດ ເພິ່ນອ່ານໄດ້ບໍ່? ຮະ? ອ່ານນີ້ບໍ່ຮູ້ ບໍ່ໄດ້ໃຫ້ເພິ່ນອ່ານ ແຕ່ວ່າບວກເລກເກັ່ງເນາະ. ເກັ່ງໃດ໋ ຜູ້ນ້ອຍໆນະ ຍອມຮັບເລີຍ. ໂອ້ ອ່ານບໍ່? ຈັກໜ້ອຍກໍເປັນດອກ ບໍ່ຍາກດອກ ແຕ່ຂ້ອຍຍັງຂຶ້ນໄປຂຽນຊື່ຕົວເອງໄດ້ຢູ່ຫ້ອງ ປ.3 ເນາະ. ບໍ່ຍາກດອກ ຮຽນຮອດ ຕ້ອງໄປຮຽນຢູ່ເມືອງ ຮຽນຂຶ້ນຮອດເມືອງແລ້ວກະເປັນລະບາດນີ້. ເອົາ ນັ້ນແຫຼະ ເອົາ ໄປ ຈ້າ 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 ຈ້າ. ມາ ມາ ມາກິນໝາກມ່ວງນີ້ບໍ່ຕູນ? ໂດຍ. ໂອ້ ໂອ້ ຂອງໂປດເລີຍເດ້. ຂອງໂປດບໍ່? ບໍ່ແມ່ນຫິວເຂົ້າບໍ່? ຈັກໜ້ອຍມັນບາດເດ້. ບໍ່ ບໍ່ຕູນ ບາດໄດ້. ບໍ່ ມັກຢູ່ເດ້ ຂອງມ່ວງ. ເນາະ ຄືຈັ່ງວ່າມື້ເຊົ້ານີ້ຊວນກິນເຝີກໍບໍ່ກິນ ພີ່ນ້ອງເອີຍ. ຫິວເຂົ້າເດ້ນີ້ເນາະ. ເອົາ ໄວໆ ໄວໆ ໂດຍ. ອັນເດ້ ຫາຍັດໂບກໂລດນະ ບໍ່ຕູນ. ຍັດໂບກໂລດ. ຍັດກັນນະ. ໂດຍ ສະບາຍດີ. ປີບມັນກ່ອນເດີ ໝາກໃດທີ່ມັນຊິໄດ້ອອກນະ. ເອົາມາແຕ່ຕົ້ນໃນເຮືອນຫັ້ນບໍ່ນີ້ນະ? ບໍ່ໄດ້ ຕ່າງຫາກເດ້. ຕ່າງຫາກບໍ່? ແມ່ນ ຢູ່ສວນ. ຕົ້ນໃນເຮືອນສຸກແລ້ວບໍ່? ສຸກແລ້ວ. ສຸກຄືກັນແຫຼະ. ຄັນເວລາຝົນຕົກມັນກະນະ ຫອມດ້ວຍເນາະ. ເດັກເຂົາ ບາງໝາກ ບາງໝາກ ເຈັບທ້ອງກິນໝາກມ່ວງນີ້ຄືວ່າບໍ່ຕູນ? ໂອ້ ທຸກຢາກອີ່ຫຼີ. ຕະກີ້ຍັດໂບກນີ້ຄັກແທ້ເດ້ນີ້. ຂູດ ຂູດລົງບັດນີ້ວ່າຕູນ. ເອົາຜ້າຂູດລົງບັດນີ້. ນີ້ເປັນຄັນນີ້ ເປັນຕຸ່ມ. ເປັນຕຸ່ມ ເປັນຫຍັງຫັ້ນນະ? ຍຸງ. ບໍ່ແມ່ນ ຍຸງຂົບບໍ່? ເບິ່ງນີ້ ມັນເບິ່ງ. ຮ້ອນນະ. ຮ້ອນເນາະ. ໂອ້ ແດງເບິດເລີຍ. ເປັນຜື່ນຂຶ້ນເດັກນ້ອຍ. ເກັບເປີດກັບໂບ. ເດີ ພີ່ນ້ອງ ກິນເຂົ້າລູກໝູ່. ເນາະ. ກິນເປັນຕາແຊບດີເນາະເຈົ້າເນາະ. ເອົາໄປ ໄປປ້າລຸງເບິ່ງລູກ. ຂ້ອຍອີ່ມແລ້ວຂ້ອຍ. ສະບາຍດີ ສະບາຍດີປ້າລຸງ. ໂອ້ຍ ສະບາຍດີ. ສະບາຍດີປ້າລຸງ. ຂູດລົງນຳໄດ້ບໍ່ໂຕນ? ໝົດແລ້ວ. ເອົາໃນມັນຂູດ ເຈົ້າ ແມ່ນແລ້ວ ເຈົ້າອົມໄປແລ້ວເນາະ ກິນຖິ້ມນະ ຕ່າງຫາກເດີ ຕ່າງຫາກບໍ່? ຂ້ອຍເອົາແຂ້ວຂ້ອຍຂູດແລ້ວ. ຢູ່ທາງນີ້ເພິ່ນບໍ່ໄດ້ເຮັດໝາກມ່ວງແຜ່ນບໍ່? ບໍ່ ບໍ່ໄດ້ເຮັດ. ບໍ່ເຄີຍບໍ່? ໂດຍ ບໍ່ເຄີຍເຮັດ ບໍ່ເຄີຍເຮັດ. ວ່າແລ້ວ. ເຫັນຢູ່ສາວແຕວເຮັດ. ເອີ ສາວແຕວເຮັດ ເຫັນບໍ່? ຄັກເລີຍ ຕາກແຫ້ງໄວ້ກິນແລ້ວກໍໄດ້ກິນດົນ. ເພິ່ນແກະອອກແລ້ວກໍຂູດບີບເອົາ ແລ້ວກໍເອົາໄປກວນໃສ່ໄຟ ແມ່ນ ກວນໃຫ້ມັນໄດ້. ໃສ່ນ້ຳຕານນຳບໍ່? ບໍ່ໃສ່ກໍໄດ້ ກວນແຕ່ໝາກມ່ວງຫັ້ນແຫຼະ. ຂົ້ວໃຫ້ມັນສຸກກໍໄດ້. ຂົ້ວໃຫ້ສຸກ ກວນ ໂດຍ ໃຫ້ມັນຊິໜຽວໆໜ້ອຍໜຶ່ງ ແລ້ວກໍເອົາໄປຕາກ. ຂ້ອຍເຫັນເພິ່ນເຮັດດອກ ຂ້ອຍກໍບໍ່ເຄີຍເຮັດ. ບ້ານນະ ຍາກເດ້ໝາກມ່ວງ. ເຮົາໃບ ເຮົາໃບຫຍັງກໍໄດ້ ໃບໝາກມ່ວງ. ແມ່ນ ໃບໝາກມ່ວງໃສ່ກໍໄດ້ ຕາກໃສ່ຫຍັງກໍ ແຕ່ຕ້ອງເຮັດບາງໆນະ ເຮັດໜານະ ມັນບໍ່ຢາກແຫ້ງ. ຄື ໂອ້ ເນາະ ຄືສາວແຕວເຮັດນະ ລາວເຮັດໃສ່ກ່ອງໂຟມ ບັດລາວເຮັດໜາໂພດ ມັນບໍ່ຢາກແຫ້ງ. ມັນບໍ່ຄັກ. ແມ່ນ ຕ້ອງໃສ່ໃບໄມ້ກໍໄດ້. ໄປຢູ່ ໃສ່ໃບໝາກມ່ວງເອງ. ເອົ້າ ເດືອດໝາກກະແຕະ ເດືອດໝາກກະແຕະ. ເອົາຊະເນາະ. ແຊບເດ້ເອີຍ. ແຊບບໍ່? ມາແມ່ ເອົາແມ່ບໍ່ລະ? ເອົາໂລດ ເອົາໂລດ ຂ້ອຍອີ່ມນະ ຂ້ອຍອັດກັບລຸງເຫີມມື້ເຊົ້ານີ້ສອງຫໍ່. 600 ປາມາປ່ອຍແລ້ວບໍ່ເຮີ້ຍ? ບໍ່ ເຮົາຍັງບໍ່ໄດ້ປ່ອຍ. ປ່ອຍເດ້ ປ່ອຍແຕ່ ປ່ອຍພໍດີເດ້ ເປັດກິນເບິດນີ້ ເບິ່ງແດ່ ເບິ່ງເປັດ. ໂອ້ ເຮົາກໍຄັງແລ້ວ ຂ້ອຍວ່າຂຶ້ນມາຮອບໜ້ານີ້ເລືອດແປງຢູ່ ຂ້ອຍເບິ່ງຄັກແລ້ວ. ເລືອດແປງຫຍັງ ເບິ່ງແດ່ນີ້. ຮະ? ເບິ່ງແດ່ ລາວວ່າບໍ່ແມ່ນເຮືອນຄົນລະ ເຮືອນເປັດລາວວ່າ. ເອີ ກໍທຳຄວາມສະອາດແລ້ວບໍ່? ລ້າງນັ້ນແຫຼະ. ໂດຍ ເຮັດຄອກຂັງໄວ້. ເປັດກໍບໍ່ແມ່ນເປັດເຈົ້າຂອງ. ຄັນວ່າເປັດເຮົາຈະເຮັດຄອກ ເປັດປ່າພຸ້ນ. ນີ້ຈັບຂາຍແລ້ວນະ. ເອົ້າ ບໍ່ແມ່ນເຈົ້າບໍ່? ໂດຍ ຄືວ່າເປັດເຮົາຊິ ໂອ້ ຮັກສາ. ຂ້ອຍກໍນຶກວ່າອັນເປັດປ່າແລ້ວ ແຮ່ງໃຫ້ກັບເພິ່ນນັ້ນເຮັດຄອກຂັງ ມາພີ້ຢູ່ເຮືອນເຮົາ. ບໍ່ ເພິ່ນ ເປັດນີ້ນະ ມັກຢູ່ນີ້ເດ້. ຢູ່ນີ້ເຮັດຄອກຢູ່ຫັ້ນ. ຢູ່ນີ້ແຫຼະ ມີນ້ຳຢູ່ນີ້. ໃຫ້ເພິ່ນນອນຢູ່ຫັ້ນ. ໃຫ້ເພິ່ນເຮັດ ເອີ ເຈົ້າມາເຮັດຄອກຢູ່ນີ້. ໂອ້ ບໍ່ເຮັດກະຢ່າ ບໍ່ລະບ່າວໄປນອນຫັ້ນ. ໂອ້ຍ ກິນຂຶ້ນຫາ ໂອ້ຍ ແຮງ ມາພັກຜ່ອນນັ່ງຢູ່ຫັ້ນ ວ່າລົ້ມທວນລົງຫັ້ນ ເພາະວ່າກິນກະລຸກກຸກກົ້ວຂຶ້ນ ບໍ່ເອົາເດ້. ຫາຍໃຈບໍ່ອອກ. ໂອ້ຍ ຫາຍໃຈບໍ່ອອກ ຫາຍໃຈບໍ່ທັນ. ຢາກພາໄປໂຮງໝໍ. ເອີ ກໍຊິບອກແລ້ວ ມີຂີ້ແປກໂລດແຫຼະ. ເປັດເລີຍ ບໍ່ ມັນຄັບເລີຍ. ໂດຍ ຂຶ້ນໄປ. ຫອມເອີຍ ຫອມເອີຍ ຫອມ. ເຄືອໝາກຖົ່ວໝາກແຕງເພິ່ນຕາຍເບິດແລ້ວເນາະ. ຖືກໃຈເພິ່ນຢູ່ດອກ ໄດ້ດິນນ້ຳ. ເພາະວ່າ ນ້ຳຈົນຂຽວ. ເຂົາວ່າຊິຖົມໃຈ ຂ້ອຍຊິຖົມຕົວນີ້ແຫຼະ ມີເງິນມາ ຊິຖົມ ເຮັດເປັນເດີ່ນລະ. ຂຶ້ນແລ້ວບໍ່? ບໍ່ພໍຊິ ໃຫຍ່ແລ້ວ. ຄັນລະເຮົາລ້ຽງປາມັນກໍບໍ່ໃຫຍ່ດອກ. ບໍ່ໃຫຍ່ດອກ. ແນມໃນກ້ອງທີ່ວ່າແຕ່ກວ້າງເລີຍ ບໍ່ໄດ້ ແມ່ນ ຫອມໆ ຫອມໆໜຶ່ງ. ຄື ໂດຍ ກາດນະເບົາບໍ່ໄດ້ເປັດເລີຍ. ຄືທາງແມ່ເພິ່ນ ແມ່ເພິ່ນມາ ເນາະ ຕາຍໝົດແລ້ວ. ເຈົ້າຂອງໝົດນະມັນ. ເພິ່ນມາເພິ່ນວ່າ ໂອ້ ເຫຼືອແຕ່ຜັກບົ້ງຕິ. ເບິ່ງຢູ່ໃນຄລິບຄືວ່າໃຫຍ່ ເພິ່ນວ່າ ແບບເບິ່ງຕົວຈິງມັນນ້ອຍຫັ້ນນະ. ແມ່ນ. ໃຫຍ່ແລ້ວກໍຫ່ຽວ ບໍ່ມີໃຜກິນ. ຕ້ອງຫົດນ້ຳເນາະ. ໂອ້ ໃນນີ້ໄປເລີຍເນາະ ໃນນີ້ເນາະ ເຈື່ອນລົງເບິດແລ້ວ. ໂອ້ ລະວັງມັນເຊາະຂຶ້ນມາພີ້ເດີ. ເພາະວ່າຊິອັນນ່າ ມີເງິນມື້ໜ້າຊິຖົມ ເນາະ ຖົມຖິ້ມ ຕ້ອງຫາຫີນຫາຫຍັງມາລ້ຽງໃສ່ນຳ. ຊິຖົມຖິ້ມນຳເດີ. ເອີ ໂອ້ ຄັນເປັນໄປໄດ້ຕອກເສົາເຂັມເລີຍ ລຽງເລີຍ. ໂດຍ. ເອີ ໃຊ້ເຮືອນຄົງເຮືອນຄົວນີ້ຊິແລ້ວແລ້ວບໍ່? ແລ້ວ ແລ້ວ. ເອີ ເຮັດຮ້ານແນວນີ້ໄວ້ເນາະ. ໂດຍ. ຄັນມີຕູ້ກັບເຂົ້າໄວ້ວາງຢູ່ນີ້ນີ້. ໂດຍ. ແລະຖາມທາງພໍ່ລຸງເພິ່ນກ່ອນ ຄັນນັ້ນແຫຼະ. ໂດຍ. ຄັນແຖວນີ້ມີກະຊິມອບເປັນເງິນໄວ້ໃຫ້ເຈົ້າໄປຊື້ເອົາກໍໄດ້ ເພາະວ່າທາງຂ້ອຍບາງເທື່ອມັນຍາກນຳລົດນຳລາງນຳຫັ້ນນະ. ໂດຍ. ບາງເທື່ອກໍຊິມອບເປັນເງິນໃຫ້ ຖາມພໍ່ລຸງເພິ່ນກ່ອນ ເພິ່ນໃຫ້ຊື້ຫຍັງເນາະ. ໂດຍ. ເອົາ ໂອເຄຊະເດີ ບ່າວບຸນຄົງເດີ ດຽວຊິໄປວຽກໄປງານຕໍ່ກັນເດີ ບັດນີ້ເດີ. ໂດຍ ໂດຍ ສະບາຍດີ. ດຽວໄປເອົາທັງມາມ່າ ຂະໜົມມາໃຫ້ທັງນ້ອງໄຊເພິ່ນກ່ອນ ພີ່ນ້ອງເອີຍ. ໄປເອົາໝີ່ ເອົາໝີ່ໄປຕົ້ມ. ຮະ? ມື້ອື່ນ ມື້ອື່ນ. ຍົວະເດີ ຂອງຕອດນັ້ນເດ້. ຮະ? ຊິວ່າຄາໄວ້ໂລດ ຂອງຄາບ. ມື້ອື່ນກັບ. ຂອງຕ້ອນຈັ່ງເດ້ບໍ່? ຮຶບ ເອົາ ກິນຂະໜົມແລ້ວກະກິນນົມ. ໂດຍ ເອົາໝີ່ໄປຕົ້ມນຳ. ບໍ່ມີຖົງໃສ່ຊ້ຳ ນ້ອງໄຊ. ໂອເຄ ເອົາລະບ່າວໄປປະກັນເດີບັດນີ້ເດີ. ໂດຍ ໂດຍ ສະບາຍດີ ໄປ. ບໍ່ມີມືຊ້ຳເນາະ. ໂດຍ ໄປ ພີ່ນ້ອງເອີຍ. ໂອ້ ຕົກແລ້ວ. ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກະຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ ພີ່ນ້ອງ. ສຳລັບຄລິບນີ້ກະລ່ຳລາພີ່ນ້ອງເດີ ສະບາຍດີເດີເນາະ ໄປ.